ທີ່ສະເຫຼີມສະຫຼອງຄົບຮອບ 1 ປີຂອງທະນາຄານຄຳລາວຈຳກັດ. ເຊິ່ງງານດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາຢູ່ທີ່ໂຮງແຮມ Holiday Inn ວຽງຈັນ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຮອງປະທານສະພາບໍລິຫານທະນາຄານຄຳລາວ, ທ່ານປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານທະນາຄານຄຳລາວ, ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ. ພ້ອມນັ້ນກໍມີບັນດາທ່ານການນຳພັກລັດຖະບານຈາກທຸກພາກສ່ວນ, ຄະນະຜູ້ບໍລິຫານກຸ່ມບໍລິສັດພົງສະຫວັນ ແລະ ບໍລິສັດ PTL Holding ຈຳກັດ, ຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ ເຂົ້າຮ່ວມກັນຢ່າງພ້ອມພຽງ. ໃນພິທີດັ່ງກ່າວ, ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ ກໍໄດ້ກ່າວໃນພິທີວ່າ ເປັນໄລຍະເວລາ 1 ປີທີ່ທະນາຄານຄຳລາວໄດ້ເປີດໃຫ້ບໍລິການລູກຄ້າ, ເຊິ່ງເປັນເຄື່ອງມືໃໝ່ ແລະ ເປັນແຫ່ງທຳອິດຂອງ ສປປ ລາວ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານການເງິນຂອງຊາດ, ໄດ້ມີເປົ້າໝາຍເພື່ອລະດົມຄຳຝາກ ແລະ ຮວບຮວມຄຳຈາກສັງຄົມເຂົ້າສູ່ລະບົບ ໃຫ້ໄດ້ຕາມກົນໄກການເງິນທະນາຄານ, ຕາມຄວາມໂປ່ງໃສ ແລະ ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ. ນອກນັ້ນ, ຍັງໄດ້ສ້າງຕັ້ງໂຮງງານຫຼອມຄຳແຫ່ງທຳອິດຂອງ ສປປ ລາວ, ເປັນໂຮງງານທີ່ສາມາດຜະລິດຄຳຄຸນນະພາບ 99.99% ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999%. ສຳລັບອຸດສາຫະກຳເທັກໂນໂລຢີ ສ້າງກົນໄກການອອມເຄື່ອງມືດ້ານການເງິນໃໝ່ໃຫ້ແກ່ລະບົບການເງິນລາວ ດ້ວຍບັນຊີຝາກຄຳທີ່ໄດ້ດອກເບ້ຍ 2%, ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ. ໄດ້ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດແຫ່ງຊາດດ້ານຄວາມໝັ້ນຄົງທາງການເງິນ, ສ້າງເງື່ອນໄຂໃຫ້ແກ່ລັດຖະບານສ້າງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນກັບເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ, ເຊິ່ງຜ່ານມາໄດ້ຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30,000 ຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, 400 ກວ່າຄົນ, ເປັນປາກົດການໃໝ່ທີ່ປະຊາຊົນລາວໄດ້ໃຫ້ຄວາມສົນໃຈໃນອຸດສາຫະກຳຄຳ, ເປີດໂອກາດໃນການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ນອກນັ້ນ, ທະນາຄານຄຳລາວຍັງໄດ້ສະມາຊິກຂອງ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນອີກດ້ວຍ. ສຳລັບພາຍຫຼັງທີ່ໄດ້ມີການເປີດໃຫ້ບໍລິການ, ຍ້ອນໄດ້ຮັບຄວາມເຊື່ອໝັ້ນຈາກທາງພາກລັດ ແລະ ກໍລັດຖະບານ, ລວມທັງປະຊາຊົນ, ທະນາຄານຄຳລາວຈຶ່ງສາມາດຂະຫຍາຍການບໍລິການໄດ້ຢ່າງກວ້າງຂວາງ, ເຊິ່ງມັນໄດ້ສະແດງອອກກໍຄື ຍອດການດາວໂຫຼດແອັບພລິເຄຊັນ LBB Plus ຫຼາຍກວ່າ 50,000 ດາວໂຫຼດ, ມີການເປີດບັນຊີຫຼາຍກວ່າ 35,000 ບັນຊີ, ມີລູກຄ້າຝາກຄຳຫຼາຍກວ່າ 1 ໂຕນ ແລະ ການຊື້ຂາຍຝາກໂອນຄຳຫຼາຍກວ່າ 2 ໂຕນ. ທັງໝົດນີ້ແມ່ນໝາກຜົນໃນໄລຍະ 1 ປີຜ່ານມາ ທີ່ທະນາຄານຄຳລາວສາມາດເຮັດໄດ້. ເປັນ 1 ປີແຫ່ງການພັດທະນາ, 1 ປີແຫ່ງຄວາມເຊື່ອໝັ້ນ ແລະ 1 ປີແຫ່ງການເຕີບໂຕໄປພ້ອມກັນ. LBB ຈະຍັງຄົງມຸ່ງໝັ້ນພັດທະນາລະບົບນິເວດຄຳໃຫ້ໝັ້ນຄົງ ແລະ ທັນສະໄໝຢ່າງຍືນຍົງ. ເຊິ່ງໃນນັ້ນ, ທ່ານຜູ້ຊົມ, ສຳລັບໃນຕອນທ້າຍຂອງພິທີດັ່ງກ່າວ, ທ່ານ ຈັນທອນ ສິດທິໄຊ ຍັງໄດ້ກ່າວເພີ່ມຕື່ມວ່າ, ພວກເຮົາທະນາຄານຄຳລາວໃຫ້ຄຳໝັ້ນສັນຍາວ່າຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວກໍຄື ໜຶ່ງ ຄວາມໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ. ສອງ ຄວາມໝັ້ນຄົງ ຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນສຳຮອງທີ່ມີຄວາມເຂັ້ມແຂງໝັ້ນຄົງ ແລະ ອັນທີສາມກໍຄື ຄວາມຮັບຜິດຊອບຕໍ່ປະເທດຊາດ. ພວກເຮົາບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ຈະຖືເອົາການດຳເນີນທຸລະກິດແມ່ນພາລະກິດເພື່ອອະນາຄົດຂອງປະເທດຊາດໃຫ້ຈະເລີນຮຸ່ງເຮືອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດໃນພິທີສະເຫຼີມສະຫຼອງຄົບຮອບ 1 ປີຂອງທະນາຄານຄຳລາວຈຳກັດ ທີ່ໄດ້ຈັດຂຶ້ນຢ່າງເປັນທາງການຢູ່ທີ່ໂຮງແຮມ Holiday Inn ວຽງຈັນນັ້ນເອງ. ອັນນີ້ກໍເປັນພາບບັນຍາກາດໃນງານດັ່ງກ່າວ ແລ້ວກໍເປັນອີກຫຼາກຫຼາຍຂໍ້ມູນກັນເລີຍທີ່ຂ້າພະເຈົ້າໄດ້ມີການລາຍງານກັນໄປ, ບໍ່ວ່າຈະເປັນຄວາມໝັ້ນຄົງຂອງປະເທດຊາດ ຫຼືວ່າຈະເປັນຄັງຄຳແຫ່ງຊາດທີ່ເຮັດໃຫ້ທາງເສດຖະກິດໃນປະເທດລາວຂອງພວກເຮົາແຂງຄ່າ ແລະ ກໍສູ້ໄດ້ກັບທາງສາກົນນັ້ນເອງ. ອັນນີ້ກໍເປັນອີກໜຶ່ງຂໍ້ມູນທີ່ຂ້າພະເຈົ້ານຳມາໃຫ້ບັນດາທ່ານຕິດຕາມນຳກັນ.